ຍັງ ນັດຈັກໂມງກໍເຮົາ? ເລດ ເຈົ້ານັດຂ້ອຍ 4 ໂມງເຄິ່ງ ຍັງໄອ້ເຄິ່ງອີກ. ອໍ ອັນນີ້ແມ່ນສົ້ມໝູ ມີນ້ຳຫວານ ເຂົ້າໂລ່ງ ເຂົ້າໂລ່ງ. ຮະ? ມຶງນອນຫວາ ຫຼືມຶງຈັດແສງຈັດໄຟ? ຢູ່ນີ້ ຢູ່ຮ້ານລະນັ້ນນີ້ນະ ຖ້າມຶງມານີ້. ເຈົ້າຄົງລືມແລ້ວເນາະ. ເຮົານັດກັນຈັກໂມງ? ເຮົານັດກັນຈັກໂມງ? 12 ໂມງຍັງ. ໄປເສີບ ຊ່ວຍເຂົາເຈົ້າເສີບ ເຮັດດີເຂົ້າໄວ້ ເຮົາຕ້ອງເປັນຄົນດີຢູ່ນີ້. ອັນນີ້ມັນຕ້ອງໄດ້ກິນ ໂຍນນີ້ລົງໄປແມ່ນບໍ່? ວາງ ອ້າຍວາງ ເອີ ໂຮຍໆຊະ ໂຍນມັນກໍຄືນ້ຳສ້າງເນາະ. ເຫັນແຕ່ຢູ່ໃນເຟສບຸກເຂົາເຈົ້າໂພສລົງຫັ້ນນະ ບໍ່ເຄີຍໄດ້ມາ ມາເທື່ອແລກເລີຍ. ມີລາຍການໃດມາແລ້ວ? ມີ ມີຫຼາຍ ມີຫຼາຍແຫຼະ ເພາະເຮົາກໍເຊັກມາກ່ອນນະ ແບບວ່າຢ່າມາຕ່ຳກັນ ແບບເຂົາເຈົ້າອາດຈະບໍ່ສູ້ກັບເຣດຕິງເຮົາ ຫຍັງປະມານນັ້ນ. ເຣດຕິງ ຍອດໄລດູເທົ່າໃດ? ເອີ 157 ຄົນເບິ່ງສອງ ອັນໜຶ່ງໃນຫັ້ນນະຄືຂ້ອຍ ພິທີກອນເບິ່ງກັນເອງ. ຍອດຊັບສະໄຄຣບ໌ເດ້ ຄົນດຽວ ໃຜລະ ຂ້ອຍ. ເສົ້າ ເວົ້າມາລະເສົ້າ ນ້ຳຕາຊິໄຫຼ. ຕອນໃສ່ອັນເຂົ້າຂຽບມັນຊິເປັນຈັ່ງໃດ? ຄືນ້ຳບໍ່ຕ້ອງປຸງນຳ ແບບຊີ້ເລີຍ ແຊບ. ຮ້ານແຊບບໍ່ຕ້ອງປຸງ ຮ້ານແຊບບໍ່ຕ້ອງປຸງ ແມ່ນ ມັນແຊບມາແລ້ວ. ມັນຈະເອົາໝາກເຜັດຫຍັງໃສ່ ຄັນຖ້າໝາກເຜັດ ໄປພັກໄປກ່ອນ. ສະບາຍດີ. ແມ່ນ ຮ້ານເຂົ້າປຸ້ນນີ້ເປັນຫຍັງຄືແບບຕັ້ງຊື່ວ່າຮ້ານແມ່ເຖົ້າ? ແບບ ອັນນີ້ມັນກະແບບເປັນເຮືອນຂອງແມ່ເຖົ້າຫັ້ນນະ ກະເລີຍວ່າ ອໍ ໃສ່ຊື່ຮ້ານແມ່ເຖົ້າຊະ. ນຶກວ່າແມ່ເຖົ້າເຮັດນ້ຳເຂົ້າປຸ້ນເນາະ. ບໍ່ ເປັນບ້ານແມ່ເຖົ້າ ເປັນບ້ານຂອງແມ່ເຖົ້າ ກະເລີຍຕັ້ງຊື່ຮ້ານແມ່ເຖົ້າຊະ. ເປີດໄດ້ດົນແລ້ວຫວາ? ເປີດຕັ້ງເດືອນ 11 ວັນທີ 13 ປະມານປີໜຶ່ງ ປີກາຍນີ້ ປີກາຍນີ້ຫວາ? ດຽວເດືອນ 11 ໂອ້ຍ ປີນີ້ກໍຄົບປີ ບໍ່ຮອດປີຊ້ຳ. ເຈົ້າແຊຢູ່ເຟສບຸກຫຼາຍນີ້ນະ ແຕ່ຍັງບໍ່ເຄີຍມາກິນນະ. ແຊບແຮງວ່າຊັ້ນ ມັນຈະມີ ເພິ່ນວ່າໂຕນເຂົ້າໂຄ້ແຮງແຊບ. ເອີ ດຶກລົງ ເພິ່ນວ່າດຶກລົງ. ມັນຈະຕ້ອງກິນຄູ່ກັບເຂົ້າໂຄ້ນີ້ແມ່ນບໍ່? ກິນຄູ່ກັບ ອັນນີ້ກໍເຮັດເອງບໍ່? ທຸກຢ່າງມັນສ່ວນຫຼາຍແມ່ນເຮັດເອງ. ດຽວເຂົ້າໂຄ້ ທີ່ຈິງກໍມີສອງນ້ຳ ນ້ຳເສົາອັນບໍ່ໄດ້ເຮັດ ມີນ້ຳກະຫຼີນຳ. ມີກະຫຼີ ໄກ່ ກະຫຼີ ມີນ້ຳກະຫຼີ ກະຫຼີແຊບ ກະຫຼີໄກ່ ແຕ່ມື້ນີ້ ນ້ຳແຈ່ວແຫ້ງ ເຮົາມາຖືກຊ່ວງພິເສດ. ວັນເສົາຈະບໍ່ມີນ້ຳກະຫຼີໄກ່ແມ່ນບໍ່? ຈັນເຖິງສຸກຈະມີເນາະ. ມັນມີສອງນ້ຳ ເຂົ້າປຽກ ແຈ່ວ ທຳການບ້ານມາດ້ວຍ ເມື່ອຍນຳພິທີກອນ ຕັ້ງແຕ່ຊື້ຮ້ານລະ ມາຍຸງມາຍິງຢູ່. ກັບນ້ຳຫວານກໍເຮັດເອງແມ່ນບໍ່? ນ້ຳຫວານຫັ້ນແມ່ນອັນມີລູກຄ້າຂາປະຈຳ. ມັນຈະມີບໍ່ລູກຄ້າທີ່ແບບໂວຍວາຍຫັ້ນນະ ແບບໂດນແທະນູ່ນນີ້ນັ້ນຫຍັງ? ຕອນເປີດຮ້ານທຳອິດ ແຕ່ບໍ່ນານປະມານໄດ້ເດືອນສອງເດືອນນີ້ແຫຼະ ກໍບໍ່ຮູ້ວ່າເພິ່ນເຮັດຢູ່ທະນາຄານບໍ່ ຄືຫຍັງ ແບບວ່າໃສ່ເຕັມຊຸດນະ ເສື້ອດຳຊຸດຂາວ ຊາຍສາມຄົນ. ຢ່າຄຽດແມ່ນບໍ່? ບໍ່ໄດ້ກິນ ຄຽດບໍ່ກິນເລີຍ. ບໍ່ແມ່ນວ່າ ຕອນເປີດຮ້ານໃໝ່ຈະບໍ່ມີຄົນຊ່ອຍແບບນີ້ແຫຼະ ຈະມີແບບຄົນເສີບນຳຄົນສອງຄົນ ແລ້ວກໍມີເອື້ອຍວອນນີ້ເປັນຄົນເຮັດ ແລ້ວມັນບໍ່ທັນຊີ້ນະ. ບໍ່ທັນ ເອີ ລູກຄ້າກໍເຂົ້າໃຈເນາະວ່າເລີກວຽກມາມັນກໍຫິວແຫຼະ ກໍແບບບໍ່ພໍໃຈ ຄຽດ. ໄດ້ແບບຈັດງານຫຍັງບໍ່ ແບບນອກສະຖານທີ່? ຍັງເທື່ອ ຍັງບໍ່ທັນໄດ້ອັນນັ້ນເທື່ອ ເພາະວ່າມີແຕ່ເອື້ອຍກັບຫຼານເຮັດສອງຄົນຫັ້ນນະ ຕຽມໄວ້ຂາຍມື້ອື່ນຫັ້ນນະ. ສະບາຍດີແມ່ ອັນນີ້ເຈົ້າຂອງຕົ້ນຕຳລັບເລີຍ ເຈົ້າຂອງບ້ານ. ສະບາຍດີ ເຈົ້າ ສະບາຍດີ ເປັນຈັ່ງໃດເນາະ? ທາງເຮົານັ່ງຖ້າຈົນເບິດໄປສອງຖ້ວຍແລ້ວເດ້. ອີກປະມານ 10 ນາທີ ພໍດີກູກຳລັງສະຕາດລົດແຫຼະ ກູຮູ້ສຶກວ່າ ກະຖ້າລະເນາະ ແຂກກິດຕິມະສັກ ກູອຸດສ່າເຊີນມາຂະໜາດນີ້. ມຶງມາ ມຶງຕື່ນເລີຍ ມຶງ ກູປູພົມຖ້າມຶງເລີຍນີ້ນະ ກູສະລັດພົມແດງຖ້າມຶງເລີຍ ປູໄວ້ຖ້າມຶງນີ້ ໃຜຍ່າງກູກະຮ້າຍເບິດ ກູວ່າຖ້າໝູ່ເຂົ້າມາຍ່າງຄົນດຽວ ກູວ່າຊີ້ແຫຼະ. ແມ່ນບໍ່? ບໍ່ຢາກຈະເມົາ ໄອ້ບີກະຊ້າຄືກັນມື້ນີ້. ຈຳເຮົາແຕ່ມື້ຄືນນີ້ ຂຽວມາໄດ້ ອ້າຍນັດຈຸ 10 ໂມງ 10 ໂມງເຄິ່ງເດີ ມາຮອດ 11 ໂມງ. ເຄີຍມາແລ້ວຕົວະ? ບໍ່ເຄີຍ. ຄືເຮົາໄປສັ່ງກະເລືອກຕອນເອົາແມ່ນບໍ່? ໄດ້ສາມຕອນ ມາໂຕະແຄດວ່າຊັ້ນນະ ແລ້ວລາວຈະແບບພິເສດ ພິເສດໃຫ້ ຄືວ່າສັບຕອນນ້ອຍລົງ. ລືມແນະນຳ ຟ້ອງສັກໜ່ອຍ ອັນນີ້ຊື່ສົມ ຮຽນຢູ່ຫວຽດນຳກັນ ສາມາດສະປີກຫວຽດໄດ້ ນ້ອງວ່າ ນ້ອງເອີຍ ມາຢູ່ລາວດົນລະ. ອັນນີ້ປົກກະຕິມັນກະມີປາແດກຢູ່ແລ້ວໜ້ອຍໜຶ່ງ ມັນສຳລັບແບບກາງໆນະ ຄົນບໍ່ມັກປາແດກ ຄັນມັກປຸກກະໃສ່. ຄັນມັກປຸກອີ່ຫຼີຕ້ອງແມ່ນຄົນທີ່ນອນ. ຄັນປຸກ ກຳລັງຄິດ. ບໍ່ທັນ. ບ່ອນໄປຮຽນລະນັງ ດຽວນີ້ເຂົາບໍ່ໃຫ້ບໍ່ບີເຂົ້າລະ. ເຮົາບໍ່ແປກໃຈເລີຍ ລັກເຄື່ອງເຂົາເດ້. ບໍ່ ອ້າຍກະເຊົາແລ້ວ ຊ່ວງປີໜຶ່ງປີສອງກະເຊົາແລ້ວ. ເຊົາລັກເຄື່ອງ. ທາດາ ປາຈັດເຕັມມາກແມ່. ທຳມະດາ. ມຶງບອກກູວ່າລູກຫຍັງເກາະ? ຊິວໆ ຊິວໆ ຂອງໄຊນ້ອຍນະຈ໊ະ. ຊູ ເຮົາມາເບິ່ງວ່າຕອນທີ່ແບບເຊເລັບເຮົາມັກອີ່ຫຼີມັນຕອນແນວໃດ. ເອົ້າ ບໍ່ມັກອັນໃດເລືອກເລີຍ ບໍ່ມີຊ້ຳ. ພຸງ ອັນນີ້ແມ່ນເກາະ? ປອດ. ອັນນີ້ແມ່ນໝູ່ອ້າຍ ຊື່ສົມ ຮຽນຢູ່ຫວຽດຄືກັນ ລຸ້ນດຽວກັນກັບອ້າຍເມຍ. ຊື່ຄ້ອງກັນເດ້ ສົມນ້ຳໜ້າ. ເອົາໂຄສະນາສິນຄ້າໄດ້ເລີຍ. ອັນນີ້ແມ່ນຊາຍນ້ອຍ ສົມເພດ. ເອົ້າ ຈັກກູ ອັນນີ້ ມຶງເລີ່ມກ່ອນ ເວດໄດ້ ທັນນາ. ອັນນີ້ຄືສາວນ້ອຍເປັນໝູ່ຂອງແພັດຕີ້. ໝູ່ຄິງໆ ໝູ່ແທ້ ວ່າສະໜິດແທ້ເອົາວ່າ ບໍ່ໄດ້ຄວາມລັບຫຼາຍ. ນີ້ກໍເອົາແທ້ວ່າ ຮັກແທ້ຮັກວ່າ. ວຽກວ່າຫຼາຍເດ້ ມັນແຕ່ນ້ອຍ ນິໄສບໍ່ເຄີຍປ່ຽນ. ຄວາມດີຕິ. ແລ້ວຄືວ່າພາກັນໄປຖ່າຍຫຍັງກໍວ່າ ເຫັນບັກປີເຕີ ພາກັນໄປຖ່າຍໃສ? ຖ່າຍຫຍັງ? ງານຈີໜັງ. ຈີໜັງ. ເປັນຈັ່ງໃດ? ເຖື່ອນດີ. ແຕ່ວ່າພາແບບຂີ່ຮາເລລົງມາຂີ່ ຫຶ ຮ້ານກໍຄ່ອນຂ້າງຕ້ອນຮັບໄດ້ແບບ ມາຖ່າຍແລ້ວ ມາຖ່າຍໂລດ ມັນແດດແລ້ວກໍມາ ແລ້ວບໍ່ໄດ້ມີຄວາມເກງໃຈໃນການຖ່າຍເຮົາເດ້. ເຂົາເຈົ້າຫຍັງ? ເຂົາເຈົ້າຖ່າຍລາຍການ ຖ່າຍລາຍການ. ເອົາ ວ່າ ເອົາ ທວງແຮງແທ້ ຄືຈະບໍ່ຮູ້ຊິເຮັດໜ້າຈັ່ງໃດ. ແມ່ນບໍ່? ໂຕນັ້ນບໍ່? ໂອ້ ບໍ່ໄດ້ ບໍ່ໄດ້ ເຂົາເຈົ້າຖ່າຍລາຍການ ຖ່າຍລາຍການ. ແມ່ນບໍ່? ແບບສຽງເພງທີ່ເຂົ້າໄປກັບຄືຢູ່ຫຼວງພະບາງນະ ແບບ ແມ່ນໆ ອີ່ຫຼີແລ້ວຢາກກິນໃຫ້ມັນຖືກຫຼັກຂອງຮ້ານອີ່ຫຼີ. ເອົາໝົດ ຕິ່ງໝົດເລີຍ ຕິ່ງໝົດ. ລົດຊາດຂອງນ້ຳຫວານນີ້ ຂຶ້ນມາ 10 ຄະແນນນີ້ໃຫ້ຈັກຄະແນນ? ໂອ້ ຄົນບໍ່ມັກກິນຫວານຫຼາຍເນາະ ປະມານ ໃຫ້ປະມານ 10 ໃຫ້ 7 ໃຫ້ 7 7 ເວົ້າແຮງກໍໄດ້ ກໍບໍ່ໄດ້ຍິນ 10 ໃຫ້ 7 ໃຫ້ 7 ບໍ່? ເຮົາໃຫ້ 9 ເພາະວ່າເຮົາມັກອັນນີ້ ແຊບ ກົມກ່ອມ ອູມາມິ ບໍ່ມີບອກ. ດຽວອ້າຍຊິມອີກບາດໜຶ່ງ. ແຊບອີ່ຫຼີ. ມັນ ມື້ກີ້ເຫັນ ມັນມີຄວາມມັນໆ ນົວໆ. ໃຫ້ເຮົາຣີວິວມັນຊິເກີນຈິງເກີນໄປ. ອະລັງການງານສ້າງ. ບໍ່ໄດ້ອວຍ ບໍ່ໄດ້ອວຍເລີຍ ບໍ່ໄດ້ອວຍ. ເຕັມ 10 ອະ ເຈົ້າຊິເທົ່າໃດ? ບໍ່ຢາກຈະເວົ້າ ກາຍໄປຫຼາຍ ກາຍ 10 ໄປຫຼາຍ. ແບບດີ ຮ້ານນີ້ດີ ເຂົ້າປຸ້ນດີ ນ້ຳຫວານດີ ເຈົ້າຂອງຮ້ານກໍດີ. ຮ້ານຊອກບໍ່ຍາກ ຢູ່ຮ່ອມ 2 ບ້ານນາໄຊ ໄຊສວຍກັບປ້ຳນ້ຳມັນ ປຕທ ຮ້ານບ້ານແມ່ເຖົ້າເຂົ້າປຸ້ນນ້ຳແຈ່ວ. ມາຮອດນີ້ ມື້ນີ້ກໍມາຮ້ານບ້ານແມ່ເຖົ້າ ກັບໂຮງງານເລີຍ ມີເພກຫຍັງ? ໂຮງງານກໍຄືມີເພກ ດຽວນີ້ເນາະ ກຳລັງຂາຍເສື້ອຮ້ອງໄຫ້ທີ່ນຳເຂົ້າມາຈາກອອສເຕຣເລຍເນາະ ແລ້ວກໍໄວໆນີ້ວ່າມີແຜນຈະຊື້ແຟຣນໄຊຊາ ຖ້າຕິດຕາມກັນ ດຽວຈະໃຫ້ທາງນີ້ໂປຣໂມດໃຫ້. ຊາໃສ່ບັ້ງດູດນີ້ຫວາ? ຊາໄຂ່ມຸກ ເວົ້າບໍ່ສຸດ ຊາໄຂ່ມຸກ. ເຮົາຊິຝາກຜົນງານຫຍັງ? ເຮົາບໍ່ມີຜົນງານ. ແລ້ວນີ້ເດ້ ເທື່ອແລ້ວນີ້ກໍມາຈັກເທື່ອລະ? ມາເທື່ອທີສອງ ເທື່ອນີ້ເທື່ອທີສອງ ເທື່ອນີ້ມາຢ່າງເປັນທາງການ ກໍຢ່າລືມ ກັບທີ່ຈະຝາກກໍຄືຢ່າລືມກົດໄລກົດແຊເພຈລາວລົມເນາະ ແລ້ວກໍວິດີໂອຕົວນີ້ນຳ ແລ້ວກໍຢ່າລືມ ເພາະວ່າແຂກຮັບເຊີນແຕ່ລະຄົນ ຊ່ວງນີ້ຍອດໄລຕົກຫຼາຍ ຖ້າລືມ ເອີ ຖ້າລືມ ຖ້າລືມ ເຮົາຊິເຊົາເຮັດ ບໍ່ ຖ້າລືມ ກະລືມ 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 ເອີ ກະລືມ ໂອເຄ ຄັນ